ຮັກແພງສຸດປັງ ງານຫຼັກກະມີ ງານດ່ວນກະມາ ທັງໄລສົດ ທັງງານວົງໃຫຍ່ ທັງຮັບງານນອກ ລຳນາກໄຟ ມື້ນີ້ງານດ່ວນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນຊ່ວງມືດໆຄ່ຳໆກ່ອນນອນ ເອົາເລື່ອງລາວຂໍ້ມູນຂ່າວສານ ເຊິ່ງມັນເກີດຂຶ້ນເມື່ອ 5 ຊົ່ວໂມງຂອງແຕ່ລະມື້ຂອງນ້ອງຮັກແພງ. ມື້ໃດບໍ່ມີວົງໃຫຍ່ ນ້ອງຮັກແພງກະຕຽມງານໄລສົດ ບໍ່ວ່າຈະເປັນງານໄລສົດຂອງກຸ່ມແກ້ງ ຂອງມົດຄັນໄຟຂອງເຂົາ ບໍ່ວ່າຈະເປັນການໄລສົດສ່ວນໂຕຂອງນ້ອງຮັກແພງເນາະ ອາດຈະເປັນທາງການຂອງກຸ່ມຂອງ ເຂົາເອີ້ນວ່າຮັກແພງແບຣນ ຫຼືບາງຄັ້ງຮັກແພງແບຣນ ຫຼືວ່າແກ້ງຂອງກຸ່ມມົດຄັນໄຟບໍ່ພ້ອມ ນ້ອງຮັກແພງກໍມີການໄລສົດໃນນາມສ່ວນຕົວຂອງຕົນເອງຢູ່ເປັນປະຈຳໆຢູ່ແລ້ວເນາະ. ແຕ່ວ່າສິ່ງທີ່ມັນແປກຫູແປກຕາໃນການຮັບງານມື້ນີ້ ມັນຄືງານດ່ວນ ທ່ານຜູ້ຊົມ. ນ້ອງຮັກແພງໄດ້ໂພສເມື່ອ 5 ຊົ່ວໂມງທີ່ຜ່ານມາ ພ້ອມກັບໂພສຮູບຄູ່ກັບຄູ່ລຳຂອງເພິ່ນເນາະ ເຂົາເອີ້ນວ່ານາງລຳ. ອັນນີ້ແມ່ນຫຍັງລະ ບັດນີ້ຄັນຜູ້ຊາຍເຂົາເອີ້ນວ່າຫຍັງ? ທ້າວລຳບໍ? ມັນມີນາງລຳກໍຕ້ອງມີທັງຝັ່ງຍິງ ແລ້ວກໍຝັ່ງຊາຍ ທ່ານຜູ້ຊົມ. ຜູ້ຍິງນີ້ເຂົາເອີ້ນນາງລຳ ຜູ້ຊາຍນີ້ເຂົາເອີ້ນອີ່ຫຍັງ? ທ້າວລຳ ທ່ານຜູ້ຊົມເນາະ. ອັນນີ້ມັນບໍ່ແມ່ນປະເດັນທີ່ສຳຄັນ ປະເດັນສຳຄັນຄືງານແບບນີ້ບໍ່ຄ່ອຍເຫັນມີປານໃດ. ນັ້ນສະແດງວ່າອີ່ຫຍັງ? ນັ້ນສະແດງວ່າທຸກມື້ນີ້ ນອກຈາກງານວົງເປັນຫຼັກ ງານນອກເລີ່ມທັກທາຍເຂົ້າມາຫານ້ອງຮັກແພງແລ້ວ. ປັດຈຸບັນນີ້ບໍ່ຮູ້ວ່າຈະເອົາເງິນເອົາຄຳໄປໄວ້ໃສ, ບໍ່ວ່າຈະງານວົງໃຫຍ່, ບໍ່ວ່າຈະຄລິບຣຽວ, ບໍ່ວ່າທັງຕໍ່ຕໍ່, ບໍ່ວ່າຈະເປັນການໄລສົດຂອງລາຍການແກ້ງມົດຄັນໄຟເຂົາ ແລ້ວຊ້ຳບໍ່ໜຳບາດນີ້ ມີຮັບງານນອກອີກແລ້ວ. ລຳນາກໄຟວັນນີ້ວ່າຊັ້ນ, ງານດ່ວນຈາກພໍ່ເສຍຫຼອດ ນຳທີມລູກກັບພີ່ມາຟ້ອນລຳນາກໄຟ ໃນງານອີ່ຫຍັງນີ້? ໃນງານປະນະກິດທ່ານ ສຈ ຕຶດໆໆ ໃນວັນນີ້ ຂໍສະແດງຄວາມເສຍໃຈກັບທາງຄອບຄົວ ແລະ ຍາດຂອງທ່ານ ຕຶດໆ ຂອບຄຸນຊ່າງແຕ່ງໜ້າທຳຜົມວັນນີ້ ຈາກພີ່ນຸກເກີນະຄະ ວ່າຊັ້ນເດ. 20 ນາທີພຸ້ນນະ ທ່ານຜູ້ຊົມ ແລະ ພ້ອມກັບຮູບນີ້ຄືສວຍງາມຢູ່ແລ້ວ ບໍ່ຕ້ອງຊື່ວ່ານ້ອງຮັກແພງນີ້ເປັນຄົນທີ່ສວຍງາມຢູ່ແລ້ວ ທ່ານຜູ້ຊົມເນາະ. ຄືນ້ອງເປັນຄົນສວຍ ເປັນຄົນງາມ ເປັນຄົນໜ້າຕາດີຢູ່ແລ້ວ ອອກມາແຕ່ງເປັນແບບນີ້ກໍ ໂອ້ຍ ແລ້ວຊ້ຳບໍ່ໜຳ ໃສ່ຊຸດແບບ ຊຸດພື້ນບ້ານ ຊຸດພື້ນເມືອງ ຊຸດຂອງປະເພນີຂອງຊົນເຜົ່ານະ ທ່ານຜູ້ຊົມເນາະ ຕາມທີ່ເບິ່ງນີ້ນະ. ປະສົມປະສານກັບສະໄຕໃໝ່ ຄືໜ້າທັງດັງຄົມ ທ່ານຜູ້ຊົມ. ອັນນີ້ປີນີ້ນີ້ອາດຈະເປັນງານແລກບໍ່ທີ່ຮັບລຳແນວນີ້. ນ້ອງຮັກແພງເຂົາມີຄວາມສາມາດເລື່ອງການຟ້ອນການລຳຢູ່ແລ້ວ ເພາະສະນັ້ນມີງານແບບນີ້ນະ ຈົ່ງຕິດຕໍ່ມາ, ຂ້ອຍເຊື່ອວ່າພວກເຈົ້າຈະບໍ່ຜິດຫວັງແທ້ແນ່ນອນ. ເພາະວ່າໜຶ່ງ ໜ້າຕາສະສວຍ, ຟ້ອນງາມ, ມືນີ້ອ່ອນຊ້ອຍ. ຢູ່ໃນອົງກອນຂອງສາວນ້ອຍເພັດບ້ານແພງນີ້ ມີພຽງສອງຄົນເທົ່ານັ້ນ, ປອມແປມບໍ ແລ້ວກໍນ້ອງຮັກແພງເທົ່ານັ້ນ. ແຕ່ນ້ອງຮັກແພງນີ້ເປັນເດັກນ້ອຍລຸ້ນໃໝ່, ເພາະສະນັ້ນເຂົາຈຶ່ງໄດ້ຄວາມສົດຄວາມໃໝ່ເວລາໄປລຳນາກໄຟ. ເຂົາກໍເລີຍວ່າທັກມາຫາທາງນ້ອງຮັກແພງ, ນ້ອງຮັກແພງໄດ້ໄປສະແດງຄວາມອ່ອນນ້ອມ, ຄວາມອ່ອນຊ້ອຍຂອງແມ່ຍິງຂອງພາກອີສານ. ໂອ້ໂຫຍ ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ຈົນມັ່ງມີບໍ່ສຳຄັນ ແຕ່ຄວາມຕາຍມັນສຳຄັນ ບໍ່ທຽມເທົ່າ ມີບໍ່ຍັງ ຍົມມາບານເພິ່ນມາເອົາ ອັນທ່ານສູ່ໂສກເສົ້າ ສິ່ງວ່າງເປົ່າແຕ່ເຂົາຕາຍ. ຊີ ຖິ້ມລົງຖ້ອຍ. ເປັນຈັ່ງໃດ ທຸກຄົນເຫັນແລ້ວບໍ່? ຄືປະເພນີທາງຟາກຝັ່ງອີສານນີ້ ຈະຄ່ອຍວ່າແຕກຕ່າງຈາກຢູ່ຝັ່ງລາວ. ຝັ່ງລາວນີ້ການລຳແບບນີ້ຢູ່ໃນງານສົບງານສົບ ກໍຄືແບບບໍ່ມີເລີຍ ທ່ານຜູ້ຊົມ ບໍ່ມີເລີຍ. ເພາະທາງຝັ່ງລາວພວກເຮົາຍັງເຊື່ອວ່າມັນເປັນງານທີ່ບາງພາກພື້ນເນາະ ບາງເຂດຂອງປະເທດລາວເອີ້ນວ່າເຮືອນຮ້າຍ ໝາຍຄວາມວ່າເຮືອນບໍ່ດີຫັ້ນນະ. ແຕ່ບັດຢູ່ໃນເມືອງ ຢູ່ໃນເມືອງໃຫຍ່ ເຂົາສາມາດວ່າເອີ້ນວ່າເຮືອນດີ. ຈັກແມ່ນແນວໃດ? ຄັນຢູ່ເຂດບ້ານນອກເຂົາເອີ້ນຕົງໆເລີຍເດ້ ຖ້າເຮືອນດີ ມັນຄົງຈະບໍ່ມີຜູ້ໃດເສຍຊີວິດ. ແຕ່ຢູ່ໃນເມືອງເອີ້ນວ່າເຮືອນດີ ເພື່ອເປັນການໄປຄ້ຳໄປຄູນເຮືອນຜູ້ທີ່ມີຄົນເສຍຊີວິດ. ແຕ່ຢູ່ທາງບ້ານນອກເອີ້ນວ່າເຮືອນຮ້າຍ ເຮືອນບໍ່ດີ ມີຄົນເສຍຊີວິດເນາະ. ແລ້ວບັດນີ້ຢູ່ທາງເຮົານີ້ຈະບໍ່ມີການ ຢູ່ທາງບ້ານນອກນະ ຈະບໍ່ມີການຂັບກ່ອມສິ່ງລື່ນເລີງໃດໆທັງສິ້ນ ຕັ້ງແຕ່ມື້ທຳອິດທີ່ມີຄົນເສຍຊີວິດ ຈົນມື້ສົ່ງສະການ ມີແຕ່ຄວາມໂສກຄວາມເສົ້າ ບໍ່ມີຄວາມມ່ວນຄວາມຊື່ນ. ເພງກໍສາມາດເປີດໄດ້ແຕ່ເພງທໍລະນີກັນແສງ. ເພາະສະນັ້ນຈຶ່ງບໍ່ຄ່ອຍພົບເຫັນເລື່ອງລາວແບບນີ້. ແຕ່ວ່າຢູ່ທາງຝັ່ງໄທມີຄວາມແປກຫູແປກຕາເນາະ ໃຫ້ບັນດາທ່ານຍິງ ແລະ ທ່ານຊາຍທີ່ໄປສົ່ງສະການໃນມື້ນັ້ນເນາະ ໄດ້ມີຄວາມສະໜຸກສະໜານ ໄດ້ມີຄວາມແປກຫູແປກຕາ ໄດ້ເຫັນນາງລຳ ໄດ້ເຫັນທ້າວລຳ ຜູ້ທີ່ມີໜ້າທັງດັງຄົມສະສວຍທັງສອງຄົນນີ້ເນາະ. ງານນີ້ຄືສອງຄົນ ບາງງານນີ້ເຂົາເອົາໄປເປັນໝູ່ຄະນະໄດ້ຢູ່ທາງຝັ່ງໄທເນາະ. ໂອ້ ຫຼາກຫຼາຍ ສີ່ໜ້າຫ້າຄົນລຳເປັນໝູ່ຄະນະ ກໍຈະມີຄວາມສວຍຄວາມງາມ ທ່ານຜູ້ຊົມເນາະ. ອັນນີ້ຄືງານ ຄ່ອນຂ້າງວ່າງານແປກໃໝ່ທີ່ນ້ອງຮັກແພງໄດ້ຮັບເນາະ ແລະ ກໍຄິດວ່າງານນອກຈະຫຼັ່ງໄຫຼເຂົ້າມາເທມາ ຫຼັງຈາກທີ່ປິດລະດູການນີ້ ລະດູການຕໍ່ມາ ເຈເບົາລາວຄິດວ່າ ນອກຈາກໄລຟ໌ສົດ ນອກຈາກງານວົງໃຫຍ່ ຍັງຈະມີບັນດາ ເຂົາເອີ້ນວ່າສິນຄ້າ ຈະຕິດຕໍ່ມາໃຫ້ນ້ອງຮັກແພງໄລຟ໌ສົດກໍເປັນໄດ້. ຕອນນີ້ຝຶກຝົນຫຼໍ່ຫຼອມຂອງຕົນເອງໄປ ງານໄລຟ໌ສົດ ງານຫຼອກ ງານລຳແກ້ບະແກ້ບຸນ ອາດຈະມີຄົນຕິດຕໍ່ມາກໍເປັນໄດ້. ຊ່ວງນີ້ຝຶກຝົນຫຼໍ່ຫຼອມໃຫ້ຕົນເອງມີຄວາມສາມາດ ເວລາທີ່ມີຄົນຈ້າງໄປໄລຟ໌ສົດຈຶ່ງບໍ່ເຂີນອາຍ ບໍ່ຈຳເປັນຕ້ອງມີພໍ່ໄປນັ່ງຂ້າງ ບໍ່ຈຳເປັນຕ້ອງມີອ້າຍໄປນັ່ງຂ້າງ ສັດແມນຜູ້ດຽວໂລດ. ແຕ່ວ່າຊ່ວງນີ້ຕ້ອງຝຶກຝົນຫຼໍ່ຫຼອມໃຫ້ມັນມີຄວາມສາມາດທາງດ້ານການໄລຟ໌ສົດສາກ່ອນເນາະ. ຄລິບນີ້ເອົາເລື່ອງລາວຂອງນ້ອງຮັກແພງມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.